ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນ ແມ່ນໄດ້ອັດລົງດ້ວຍຜົນສຳເລັດ, ໂດຍໄດ້ຮັບຮອງເອົາຫຼາຍວຽກງານທີ່ສຳຄັນ, ເປັນຕົ້ນກໍແມ່ນແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 4 ປິດລົງດ້ວຍຜົນສຳເລັດຕາມລະດັບຄາດໝາຍ ວັນທີ 19 ທັນວາ 2025 ໂດຍການເປັນປະທານຂອງທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ. ທ່ານນາງ ລຳພອຍ ສີອັກຂະຈັນ ໄດ້ກ່າວປິດກອງປະຊຸມວ່າ ກອງປະຊຸມໄດ້ພິຈາລະນາຮັບຮອງເອົາເນື້ອໃນສຳຄັນຈຳນວນໜຶ່ງ ເປັນຕົ້ນ: ໜຶ່ງ, ຮັບຮອງເອົາບົດລາຍງານຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແຜນງົບປະມານ 5 ປີ 2021 ຫາ 2025 ຄັ້ງທີ 9 ປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວວຽກງານປະຈຳປີ 2026 ນະຄອນຫຼວງວຽງຈັນ, ບົດລາຍງານການຈັດຕັ້ງປະຕິບັດສອງວາລະແຫ່ງຊາດໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງໃນຕໍ່ໜ້າ. ສອງ, ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ແລະ ທິດທາງປະຈຳປີ 2026 ຂອງອົງການກວດສອບປະຈຳພາກກາງ. ໜຶ່ງ, ບົດລາຍງານຜົນການກວດສອບ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງອົງການກວດສອບປະຈຳພາກກາງ. ໜຶ່ງ. ສາມ, ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການກວດກາລັດນະຄອນຫຼວງວຽງຈັນ, ບົດລາຍງານຜົນການກວດກາຕາມຜົນການກວດສອບປີ 2023 ອົງການກວດກາລັດນະຄອນຫຼວງວຽງຈັນ. ສີ່, ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງອົງການໄອຍະການປະຊາຊົນພາກກາງ ແລະ ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ. ຫ້າ, ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ແລະ ທິດທາງປະຈຳປີ 2026 ຂອງສານປະຊາຊົນພາກກາງ ແລະ ສານປະຊາຊົນນະຄອນຫຼວງວຽງຈັນ. ຫົກ, ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 4 ແລະ ແຜນວຽກຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກທິດທາງແຜນການປະຈຳປີ 2026 ຂອງສະພາປະຊາຊົນນະຄອນຫຼວງວຽງຈັນ ແລະ ໄດ້ຮັບຟັງການປະກອບຄຳເຫັນຂອງອົງການແນວລາວສ້າງຊາດນະຄອນຫຼວງ ກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງສະພາປະຊາຊົນນະຄອນຫຼວງຊຸດທີ 4 ໃນໄລຍະທີ່ຜ່ານມາ. ເຈັດ, ຮັບຮອງເອົາຮ່າງຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຄຸ້ມຄອງລະບົບບຳບັດນ້ຳເປື້ອນໃນນະຄອນຫຼວງວຽງຈັນ. ແປດ, ຮັບຟັງການລາຍງານຊີ້ແຈງບັນຫາສຳຄັນຂອງນະຄອນຫຼວງວຽງຈັນ ຕາມການສະເໜີຂອງຄະນະປະຈຳສະພາປະຊາຊົນນະຄອນຫຼວງ ຄື: ໜຶ່ງ, ຮັບຟັງການລາຍງານສະພາບການຄຸ້ມຄອງຮ່ອງລະບາຍນ້ຳຮ່ອງສັກ, ຮ່ອງແຊງ ແລະ ຮ່ອງທອງ. ສອງ, ຮັບຟັງການລາຍງານສະພາບການຊອກຄົ້ນ, ສຳຫຼວດ, ຂຸດຄົ້ນແຮ່ເກືອໂປຕາສຢູ່ນະຄອນຫຼວງວຽງຈັນ. ນອກນີ້ຍັງມີວຽກງານອື່ນໆອີກ.